ໂທ້ ພໍ່ແມ່ພີ່ນ້ອງເນາະ ມື້ນີ້ບ່າວໂກກໍມາຢູ່ທີ່ໝູ່ບ້ານໜອງເດີມຄືເກົ່າເນາະ. ປາໂທ້ ນີ້ໜ້າຈະເປັນໝາກລຳໄຍເດີພີ່ນ້ອງເດີ ເຫັນບໍ່? ໝາກລຳໄຍ ໂອ້ ເຕັມເລີຍນີ້. ແຕ່ວ່າມື້ນີ້ມີກິດຈະກຳເນາະ ທາງໝູ່ບ້ານໜອງເດີມ ງານແຂ່ງກິລາເນາະ ກິລາບານເຕະ ມີການແຂ່ງຂັນກິລາບານເຕະພີ່ນ້ອງເອີຍ ທາງໝູ່ບ້ານໜອງເດີມ ໂຮງຮຽນປະຖົມບ້ານອາລີງ ເມືອງທ່າແຕງ ແຂວງເຊກອງ ລາວໃຕ້ເດີພີ່ນ້ອງເດີ. ໂອ້ ໂອ້ ດຸເດືອດມາກ. ມີການຈັດແຂ່ງຂັນກິລາ ຕໍ່ໄປໜ້າຈະເປັນອະນາຄົດຂອງຊາດເນາະ ເປັນນັກກິລາທີມຊາດກໍວ່າໄດ້ເນາະພີ່ນ້ອງເນາະ ເພາະວ່າເຂົາເຈົ້າຫຼິ້ນ ຫຼືວ່າເຕະບານ ຫຼືວ່າຫຼິ້ນກິລາແຕ່ຍັງນ້ອຍໆ ພີ່ນ້ອງເອີຍ ພຸ້ນນະ. ຫຼິ້ນກິລາຕັ້ງແຕ່ນ້ອຍໆເລີຍນີ້ ບໍ່ແນ່ ບາງທີຕິດທີມຊາດ ທີມເມືອງ ທີມແຂວງ. ເອົາ ຍິງແມ ໂອ້ ມັນມາກ. ມັນຈິງໆ. ງານແຂ່ງຂັນກິລາບານເຕະເນາະ. ເອົາ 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 ເດັກເຍົາວະຊົນເນາະ ພໍ່ແມ່ພີ່ນ້ອງເນາະ ມີການແຂ່ງຂັນກິລາບານເຕະໃນໂຮງຮຽນປະຖົມ. ສຸດຍອດຫຼາຍ ບ້ານໜອງເດີມເດີພີ່ນ້ອງເດີ ມີການແຂ່ງຂັນກິລາບານເຕະເນາະ ເພາະວ່າທຸກວັນພຸດເຂົາຈະມີການອອກແຮງງານ ອອກແຮງງານລວມ ຮຽບຮ້ອຍ ນີ້ເຂົ້າແລ້ວ ເຂົ້າແລ້ວພີ່ນ້ອງເອີຍ ເຂົ້າແລ້ວ ເຂົ້າແລ້ວ. ນີ້ແຫຼະ ໝູ່ບ້ານໜອງເດີມ ມີການຈັດແຂ່ງຂັນກິລາເນາະ ກິລາບານເຕະ ບາງທີຫ້ອງຕໍ່ຫ້ອງ ບາງທີຈັບໃສ່ກັນກໍມີເນາະ ເຈົ້າເຕະບານ. ບັນຍາກາດມື້ນີ້ບ່າວໂກວັງເວງ ວັງເວງເລີຍ ປ່ອຍໃຫ້ຢູ່ຄົນດຽວ ເພາະວ່າທີມງານໄປອີກເຄສໜຶ່ງເນາະ ເຂົາເຈົ້າໄປທາງບ້ານຕອກສະໝິງ ໄປເບິ່ງແມ່ລູກທີ່ວ່າກຳພ້າພໍ່ເນາະ ແມ່ລ້ຽງດ່ຽວ ແຕ່ວ່າຊ່າງກະທຳງານປົກກະຕິ ຝົນບໍ່ຕົກ ທຳງານປົກກະຕິເລີຍຊ່າງເນາະ. ນີ້ ທາງຝັ່ງໄທເຂົາຮຽກວ່າອະໄລເນຍ ນີ້ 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 ກົກອີ່ຫຍັງນີ້ພີ່ນ້ອງ ທາງຝັ່ງໄທ ຜູ້ໃດຮູ້ກະຄອມເມັນມາແດ່ເດີພີ່ນ້ອງເນາະ. ທາງຝັ່ງລາວເຂົາເອີ້ນວ່າກົກຕະກົບເນາະ ແຕ່ຢ່າງໜ້ອຍໆກະຊິຂຶ້ນຈັ່ງຊີ້ແຫຼະ ຂຶ້ນໄປເກັບໄປກິນນີ້ແຫຼະ ງ່າຍໆ ພີ່ນ້ອງເອີຍ. ຊ່າງກະບໍ່ພັກ ເພາະວ່າຝົນບໍ່ໄດ້ຕົກ ຝົນບໍ່ຕົກກະດີ ເຮັດຕໍ່ໄປເນາະ ເພື່ອໃຫ້ມັນແລ້ວ. ນັ້ນແຫຼະ ບ້ານໜອງໂດນ. ຕໍ່ແລ້ວບໍ່? ຕໍ່ລຽບຮ້ອຍແລ້ວເນາະ. ໂອ້ຍ ເມື່ອຍນີ້ ແຕ່ວ່າທີ່ບໍ່ພໍ ຕໍ່ ຕົວໃດພໍ ເສົາກາງນັ້ນເນາະ ເຂົາຊິຕໍ່ເນາະ ແມ່ນບໍ່? ເສົາກາງຕໍ່. ໂອ້ ເຂົາຈັບເປັນຄູ່ເປັນຄູ່ກັນນະບໍ່ນີ້ ຫຼືຫຍັງ? ເອີ ຄືຈັບເປັນຄູ່ເປັນວີເອົາ ເປັນຄູ່ຈັ່ງຊີ້ແຫຼະ. ສາມເສົານີ້ແມ່ນແລ້ວບັດນີ້ ສາມເສົານີ້. ຝົນບໍ່ຕົກກະດີ ພໍໄດ້ເຮັດວຽກ. ທ່າແຕງນີ້ຝົນຕົກແລ້ວນີ້ ທ່າແຕງ. ເຂົາເຕັ້ນເນາະ ເຂົາດຽວເນາະ ເຂົາເຕັ້ນເຂົາດຽວເນາະ. ຕັດອີກບໍ່? ຈັກຊິມາຕັດ. ເໝືອນຝົນບໍ່ມາ ຫຼືວ່າສ່ຳອ້ອຍຊື່ໆ. ສ່ຳນີ້ໄດ້ດອກ ຄັນຝົນສ່ຳນີ້ ແຮງກວ່ານີ້. ຖ້າຄືມື້ວານນີ້ຍອມແລ້ວ ຄືວານນີ້ ຄືວານນີ້ບໍ່ໄດ້ດອກ. ຖ້າສ່ຳນີ້ໄດ້ຢູ່ ສ່ຳນີ້ຜ່ານຢູ່ ໂອເຄຢູ່. ຈັກຫັ້ນບໍ່? ຈັກສະຕິນເຂົາເນາະ ເຂົາໄປຕັດລຳມັນເຂົາ ບໍ່ຕິແລ້ວ. ເອົາບໍ່ພໍ ມາຕໍ່ ຕໍ່ເສົາ. ສອງຄົນກົບ ສອງຄົນແທກ ແລ້ວກໍຕັດ. ມີແທກ ມີຕັດ ແບ່ງວຽກກັນເນາະ. ແບ່ງວຽກແບ່ງງານເນາະ. ກົບໃຫ້ມັນພຽງເນາະ. ຊ່າງວ່າກະຈັກມື້ຊິແລ້ວເຮືອນນ້ອງເດີມນີ້? ບໍ່ຮູ້ຄືກັນເດີ ຄັນບໍ່ຄາກະປະມານ 20 ວັນ 20 ປາຍ 20 ປາຍວັນ. ແມ່ນ 20 ປາຍວັນ ມັນຖືກຢູ່ 3 ທິດເນາະ. ປະມານ 3 ທິດນັ້ນແຫຼະພີ່ນ້ອງ. ນັ້ນແຫຼະ 3 ທິດ 3 ທິດກະໜ້າຈະໂອເຄ. ແມ່ນ ເພາະວ່າທາງນີ້ຝົນຕົກແດ່ພີ່ນ້ອງ ບາງເທື່ອກໍຝົນຕົກ ບາງເທື່ອກໍບໍ່ ອີງຕາມສະພາບການ. ຕາມຊຸມື້ນີ້ມັນກໍຍາມຝົນເນາະ ຍາມຝົນເລີຍ ຮອດຍາມຝົນ ຮອດຍາມຫຼົກກ້າ ຫຼືວ່າອີຫຍັງຫວ່ານກ້າແຫຼະ. ໂອ້ຍ ວ່າຊິຮອດຍາມດຳນາແລ້ວພີ່ນ້ອງເອີຍ ເດືອນ 6 ແລ້ວ ໃກ້ຮອດເດືອນ 6 ລາວແລ້ວ ຝົນກະຄືເຫັນແຫຼະ ເລີ່ມຫຼັ່ງມາ ຫຼັ່ງມາ ໄຮ່ນາຕາກ້າກະງ່າຍໆ ກໍຄືມໍ່ໆ ຊິຮອດລະດູຊາວໄຮ່ຊາວນາແລ້ວເນາະ ພໍ່ແມ່ພີ່ນ້ອງເນາະ. ບາງບ່ອນຖ້າວ່າທັງໄຮ່ກະ ບາງບ່ອນເຂົາເຈົ້າກະສັກໄຮ່ເລີຍເດີ ສັກເຂົ້າໄຮ່ແລ້ວ ແຕ່ວ່າທັງນາກະກຽມເນາະ ກຽມກະກຽມ ຫຍັງເພ ຄັນນາເພບໍ່ໄປແປງ ຫຼືວ່າຖຽງນາເພກໍໄປແປງເນາະ ເພາະວ່າໃກ້ຮອດລະດູເຮັດນາແລ້ວເດີ ພໍ່ແມ່ພີ່ນ້ອງເດີ. ນີ້ໆ ຊ່າງເຂົາເຈົ້າກະເຮັດວຽກຂອງເຂົາເຈົ້າເນາະ. ບ່າວໂກຢູ່ຄົນດຽວເລີຍມື້ນີ້ ວັງເວງເລີຍ ວັງເວງເລີຍມື້ນີ້. ນີ້ ທີມງານໄປອີກເຂດໜຶ່ງ. ປາກມັນຫັ້ນສາມ ພໍດີເຮົາບັກມັນອັນນັ້ນນະ ພໍດີມັນໃຫຍ່ ເອີ ພໍດີ ພໍດີເອົາຫຍັງຕັດບັດນີ້ ເດີ ເຮັດ ນີ້ ຮຽບຮ້ອຍ ແດງຄັກໆ ຄືເຈົ້າບໍ່ຮູ້ ເອີ ປະມານ ໂອ້ຍ ບໍ່ຄິດ ເອີຍ ເຮືອນອ້າຍນ້ອຍຈົນແລ້ວວ່າ ເອົ້າ ໂອ້ ເຮືອນອ້າຍນ້ອຍພວກເຈົ້າຄືກັນບໍ່ເຮັດ? ພຸ້ນ ຊ່າງເພິ່ນຜູ້ນີ້ເຮັດ. ໂອ້ ຊ່າງໃຫຍ່ ຊ່າງເພິ່ນເດີ. ບໍ່ມີຈັກເນາະ ເຂົ້າໄດ້ ຕົກໄດ້ ຕົກໄດ້. ນີ້ໆ ສຸບເທົ່ານະຫາ ເຂົ້າກ່ອນ ສຸບເຂົ້ານະຫາ ແລ້ວກໍຈັບຄົນໜຶ່ງເບິ່ງນະ ລົງຂີ້ດິນໄດ້ໄໝ? ບໍ່ ຢູ່ເທິງນີ້ ມັນຕ່ຳເນາະ ຂີ້ດິນ ຢູ່ເທິງນະດີ. ລະວັງຜ້າບັດເດີ ລົງບັດໃສ່ຜ້າບັດ ບ້າວຸ້ນອີກ. ກັບກ້ອງຄືວ່າບໍ່ເຂົ້າ ກັບຄວນນີ້ມັນຂາດອີກ. ຕ້ອງລະອຽດ ຄວາມໜາມັນ 2 ເຊັນ ເຊັນໜຶ່ງແລ້ວເນາະນີ້. ແມ່ນ. ນີ້ ຕັດອອກອີກເນາະ ອ່ອນນີ້ຊິ. ຈັບເດີເບື້ອງນັ້ນເດີ ໄປເລີຍ. ລະວັງຜ້າບັດເດີ ຂວັດຜ້າບັດລົງມາ ຍາກຢູ່ເດ້ຫັ້ນ. ຕ້ອງໄດ້ຕັດອີກເສັ້ນໜຶ່ງພຸ້ນ. ນັ້ນຫັ້ນນະ ສີມັນບໍ່ມີໄປໃສ. ໂອ້ຍ ແມ່ນກໍໄດ້ ໂຕບໍ່ມີເງິນຊື້ນີ້ສຳຄັນກວ່າ. ແມ່ນ. ເວົ້າອຶດຂາຍ ເງິນຊື້ບໍ່ມີ. ໄມ້ນີ້ນະແກ່ນນະນີ້. ືອເຮືອນຕົວເອງ. ຕົວນີ້ບໍ່? ໂອ້ ລົງບາກລົງ ບາກລົງ. ມາສຸດກະແຖວກາງນີ້ແຫຼະ ແຖວນີ້ແຫຼະ. ຝົນກໍບໍ່ຕົກພີ່ນ້ອງ ໄຄແນ່ເນາະ ຝົນບໍ່ຕົກ. ມາຖ່າຍນ້ອງເດີມຄືເກົ່າ ພໍ່ແມ່ພີ່ນ້ອງເອີຍ. EP ນີ້ບ້ານນ້ອງເດີມມີງານ ແຕ່ວ່າເຮັດບ້ານໃໝ່ເນາະ ເຮັດເຮືອນໃໝ່ໃຫ້ເພິ່ນ ໃຫ້ນ້ອງເດີມ ນ້ອງສາລີພຸ້ນແຫຼະ ຊິແລງໆພຸ້ນແຫຼະ ຖ້າໄດ້ເຂົ້າໄປບ້ານນ້ອງສາລີພີ່ນ້ອງ ຊິແລງໆພຸ້ນແຫຼະໄດ້ເຂົ້າ ເພາະວ່າຕອນນີ້ຊ່າງເພິ່ນກໍໄດ້ບອກວ່າໄວ້ແລ້ວເນາະ ວ່າຕອນນີ້ຊ່າງເພິ່ນກໍບອກໄວ້ວ່າ ວັນສຸກນີ້ແມ່ນວ່າໄດ້ຕັ້ງເດີພີ່ນ້ອງເດີ ວັນສຸກນີ້ໄດ້ຕັ້ງເສົາຂຶ້ນໃຫ້ຄົບເກົ້າເສົາ ຕ້ອງໄດ້ຕັ້ງຂຶ້ນເນາະ ພໍ່ແມ່ພີ່ນ້ອງເນາະ. ຫຼືວ່າຝາກຄວາມຍິນດີກັບນ້ອງເດີມດ້ວຍນະຄັບພີ່ ເຂົາວ່າ ຝາກຄວາມຍິນດີກັບນ້ອງເດີມດ້ວຍ ທີ່ໄດ້ບ້ານໃໝ່ແລ້ວ ໃນໄວໆນີ້. ແຕ່ວ່າເຮືອນຫຼັງນີ້ຕ້ອງໄດ້ຍ້າຍມາເນາະ ເຮືອນຫຼັງນີ້ຕ້ອງໄດ້ຍ້າຍມາ ມາເບື້ອງນີ້. ຖ້າວ່າບໍ່ຍ້າຍ ຖ້າເຮົາຊິມ້າງເລີຍຫັ້ນ ນ້ອງລາວຊິບໍ່ມີທີ່ຢູ່ທີ່ພັກເນາະ ພຸ້ນແຫຼະ ປ່າກາເຟພຸ້ນແຫຼະ ຖ້າໄດ້ພັກຫັ້ນ ເອົາຜ້າບັດ. ແຕ່ວ່າເພາະວ່າຊ່ວງນີ້ແບບວ່າພາຍຸລົງແດ່ເນາະ ທາງລາວໃຕ້ພີ່ນ້ອງເອີຍ. ວານ ໂອ້ ລົມແຮງໆ ວານນີ້ ທັງລົມທັງຝົນ ທັງຟ້າຮ້ອງອີກ ທາງທ່າແຕງນີ້ໝຸ່ນໝົດ ອຶກຕຶກຄຶກໂຄມ. ວັນນີ້ໄດ້ວ່າຊິລະດົມກັບທີມງານເຮົາ ວ່າແມ່ນມື້ອື່ນນີ້ແມ່ນວ່າໂຈມເນາະ ໂຈມເຮືອນຫຼັງນີ້ອອກມານີ້ ສິ່ງໃດຄາກະຄືຕົ້ນໄມ້ຕົ້ນນີ້ ຕົ້ນໝາກມີ້ນີ້ ນ້ອງເດີມວ່າໃຫ້ຕັດເລີຍເນາະ ນີ້ໃຫ້ຕັດເລີຍລາວວ່າ ຖ້າວ່າຄາເຮືອນຕັດເລີຍລາວວ່າ. ເສົາກະກົບລຽບຮ້ອຍ ໄມ້ຮາວກະກຳລັງຊິແລ້ວເນາະ ແລ້ວກະໄມ້ເຊັນກະຍັງບໍ່ທັນໄດ້ກົບ ໄມ້ແປ້ນກະຍັງບໍ່ທັນໄດ້ກົບ ຍັງມີຫຼາຍຢ່າງຢູ່ພີ່ນ້ອງ. ບໍ່ຮູ້ວ່າເງິນນຳບ່າວມະນົງຍັງເຫຼືອເທົ່າໃດ ນຳບ່າວຕຽງຍັງເຫຼືອເທົ່າໃດເນາະ ບ່າວໂກ້ເອງບໍ່ຮູ້ເດີ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າດີ ມື້ນີ້ອາກາດດີ ດີທີ່ວ່າປະທັບໃຈທີ່ວ່າຝົນບໍ່ຕົກເນາະ ມື້ນີ້ຝົນບໍ່ຕົກ ຝົນຝອຍແຍະໆ ແຍະໆ ຊື່ໆ ສ່ຳນັ້ນກະຖືວ່າບໍ່ເປັນຫຍັງເນາະ ກະໄດ້ຢູ່. ນີ້ ພໍ່ແມ່ພີ່ນ້ອງເອີຍ ຄລິບນີ້ກະບ່າວໂກ້ກະຊິຈົບໄວ້ພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງ. ຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກ້ແດ່ເດີ ພໍ່ແມ່ພີ່ນ້ອງເອີຍ. ແຕ່ຜູ້ຕິດຕາມຫຼາຍ ແຕ່ວ່າຍອດວິວນີ້ບໍ່ປັງປານໃດເນາະ ພໍ່ແມ່ພີ່ນ້ອງເນາະ ບໍ່ປັງປານໃດ. ຝາກກົດໄລກົດແຊເດີ ພໍ່ແມ່ພີ່ນ້ອງ. ແລ້ວເຈີກັນ EP ໜ້າເນາະ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າ ບາຍບາຍ.